ຊິປະມານນີ້ພີ່ນ້ອງເອີຍ. ພຽງແຕ່ໝ່ອມຢູ່ເນາະ. ເອົາ ອັນແບ່ງທັງອັນພໍ່ຊ່າງລາວແດ່ຫຼາຍ ພໍໄດ້ກິນໄດ້ດື່ມເນາະ. 10 ເຊັນ. ວ່າໄດ້ຊະ ນັ້ນແຫຼະ ກໍເລີຍຖາມວ່າທັງອັນ ບ່າວເຜິ້ງລາວໄດ້ຊື້ແຕ່ສີຊຸດນີ້ບໍ່ຫັ້ນນະ. ເຂົາວ່າມີສີຂາວ ຍັງຄຳເພິ່ນຂຶ້ນແນວນີ້ແຫຼະ ເພິ່ນທາເລີຍ ທາເລີຍເນາະ ມັນຈັ່ງບໍ່ເປື້ອນ ເວລາເອົາແຜ່ນໄມ້ຝາໂຊລາຂຶ້ນນີ້ຫັ້ນນະ ສີຂາວ. ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກໍຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າ ນຳສະເໜີໂດຍບ່າວຕູນເນາະ. ເພີ່ມເຕີມມາພີ່ນ້ອງເອີຍ ພໍດີມາຕໍ່ກັນບັດນີ້ ທັງທີມງານພໍ່ຊ່າງເພິ່ນກໍໄດ້ດຳເນີນການເນາະ ຫຼືວ່າມາເຮັດເຮືອນເນາະ ແລ້ວກົບໄມ້ກົບຕອກ ສຽງສະໜັ່ນຫວັ່ນໄຫວຢູ່ພີ່ນ້ອງເອີຍ ສຽງອາດຈະດັງແດ່ ຂໍໂທດຂໍອະໄພນຳ FC ຫຼາຍໆເດີພີ່ນ້ອງເດີເນາະ ທີ່ສຽງມັນລົບກວນແດ່ໜ້ອຍໜຶ່ງວ່າຊັ້ນຊະເນາະ. ດຽວເບິ່ງນຳກັນພີ່ນ້ອງເອີຍ ເພິ່ນປູແລ້ວແລ້ວບໍ່ ຫຼືວ່າຈັ່ງໃດເນາະ. ແຕ່ວ່າຕາມທີ່ບ່າວຕູນເຫັນນະຕອນນີ້ນະ ແມ່ນກຳລັງຕິດຕັ້ງອັນນັ້ນພີ່ນ້ອງເອີຍ ວົງກົບເນາະ ຕິດຕັ້ງວົງກົບ ຖືວ່າໄດ້ກະກຽມຕຽມຢາຍເປັນທີ່ຮຽບຮ້ອຍບາດນີ້ພີ່ນ້ອງເນາະ. ທ້ອງຟ້າກະແຈ່ມໃສພີ່ນ້ອງເອີຍ. ໄປ ດຽວເຂົ້າໄປເບິ່ງໄປຊົມນຳກັນເນາະ. ຊື້ນ້ຳແລ້ວເພິ່ນມາຝາກກັນພີ່ນ້ອງ ພໍໄດ້ດື່ມໄດ້ກິນເນາະ. ເບິ່ງ ດຽວຈັ່ງຄ່ອຍຂຶ້ນໄປເບິ່ງພີ່ນ້ອງ ອ້ອມທາງເທິງລ່າງກ່ອນຈັກໜ້ອຍໜຶ່ງ. ເດ້ ຕິດຕັ້ງແລ້ວເດ້ ຮຽບຮ້ອຍພີ່ນ້ອງເອີຍ ບາດນີ້. ແປ້ນພໍບໍ່ພໍ່? ຮຽບຮ້ອຍເນາະ. ໄຄຢູ່ຊັ້ນ ໂລ່ງໃຈອີກຂັ້ນຕອນໜຶ່ງເຮົາກໍໄດ້. ທີແລກຢ້ານເດ້ ຢ້ານນອນບໍ່ພໍນະ. ໂອ້ຍ ຊິໄດ້ສັ່ງອີກແລ້ວເນາະ ບາດນີ້ວ່າ. ບໍ່ເຂົ້າບໍ່? ທ່ານນະ ມັນບໍ່ຈະເຖິງນັ້ນເດ້. ບ່າວຕູນ ສະບາຍດີເດີ. ສະບາຍດີລະ ສະບາຍດີ. ໄປ ຂຶ້ນເບິ່ງທາງເທິງຈັກໜ້ອຍໜຶ່ງເນາະ. ດີແລ້ວ ມັນພໍພີ່ນ້ອງ ບ່າວຕູນກໍຢ້ານວ່າບໍ່ພໍແຫຼະ ພວກອັນນີ້ ພວກແປ້ນປູເນາະ. ມື້ວານນີ້ກໍໄປເອົານີ້ແຫຼະ ວົງກົບພີ່ນ້ອງເອີຍ ຊ່ອຍທາງບ່າວບຸນບ້ານປ່າເພິ່ນ ກໍໄດ້ມາເປັນທີ່ຮຽບຮ້ອຍເນາະ. ມີວົງໃຫຍ່ນຳວົງໜຶ່ງພີ່ນ້ອງເນາະ ປະຕູໃຫຍ່ ຢືນສອງ ພ້ອມກັບວົງປ່ອງຢ້ຽມນີ້ເນາະ ລວມແລ້ວກໍເປັນ 10 ພຸ້ນແຫຼະ ມື້ວານພີ່ນ້ອງ. ໂອ້ຍ ເປັນຍາກ. ຈັກເປັນຫຍັງບາດ ຜູ້ເຄຍກໍເຄຍໄປເນາະ. ໂອ້ ສູດນີ້ເລີຍແມ່ນບໍ່ ບ່າວຕະໂລ? ສະບາຍດີເດີ ສະບາຍດີເດີ. ໂດຍ ອໍ ຕອກອັນນີ້ແມ່ນຢ້ຳຕະປູໃຫ້ລົງເລິກນະນີ້ເນາະ. ໂດຍ. ເພື່ອວ່າເວລາເຮົາກົບໄມ້ແລ້ວມັນຈັ່ງ ແຂ້ວກົບຈັ່ງບໍ່ຕຳ. ໂດຍ. ຄັກແນ່ເດຊັ້ນ. ຕອກໃຫ້ມັນພົ້ນນະພີ່ນ້ອງ. ເວລາກົບນະສຳບາຍ ວ່າຊິວ່າ. ນີ້ແຫຼະ ແຕ່ລະຊ່າງເພິ່ນອາດຈະບໍ່ຄືກັນພີ່ນ້ອງເອີຍ. ເຕັກນິກໃຜເຕັກນິກມັນຈະດີໃດ໋ ຍອມຮັບເລີຍເນາະ. ຫຼັງຈາກເພິ່ນຊິຕອກຕະປູໃຫ້ມັນພົ້ນໃນນີ້ ມາເບິ່ງບັດນີ້ ໂຕທີ່ວ່າເພິ່ນກົບແລ້ວ ນີ້ ໃນສ່ວນໂຕນີ້ ຊິປະມານນີ້ພີ່ນ້ອງເອີຍ. ພຽງແຕ່ໝ່ອມຢູ່ເນາະ. ຄັກແລ້ວບາດນີ້. ເອົາ ອັນແບ່ງທັງອັນພໍ່ຊ່າງລາວແດ່ຫຼາຍ ພໍໄດ້ກິນໄດ້ດື່ມເນາະ. ເດີ ນ້ຳພໍ່ຊ່າງເດີ. ໂດຍ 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 ຊື້ມາຝາກແບ່ງເພິ່ນຄົນລະຂວດຄົນລະໄລ. ປະມານຈັກເຊັນນີ້ເພາະ ຈາກແປ້ນຂຶ້ນມານີ້ ເທົ່າໃດ? 60 60 ເຊັນ. ຈາກນີ້ຂຶ້ນໄປເລີຍ. ລວມທັງເບິດມັນຄວາມສູງເພິ່ນເທົ່າໃດນີ້? ຈາກແປ້ນຂຶ້ນໄປຫາຄື ຈະແບ່ງເຄິ່ງໄດ້ບໍ່? ຮະ? ຈະແບ່ງເຄິ່ງບໍ່? ເຄິ່ງໜຶ່ງກໍໄດ້ບໍ່? ໂຕນີ້ 60 ບໍ່ເຈົ້າວ່າ? 60 ເຊັນ. ທາງບໍ່ຊຽງເພິ່ນວ່າແນວໃດ? ກໍບໍ່ໄດ້ວ່າຈັ່ງໃດ. ເພິ່ນມາທັນຢູ່ບໍ່ຕອນຕັ້ງ? ບໍ່ ບໍ່ທັນຕິ? ມາຢູ່ ເພິ່ນບໍ່ໄດ້ຖ້ວງ. ກໍຊິເອົາລົງຕ່ຳບັດ ຄັນຊິຂຸດຍອດລົງຕ່ຳນີ້ ມັນເທົ່າໄຂ່ ປະຕູ ມັນ ມັນບໍ່ໄດ້ເນາະ ມັນຕ່ຳກວ່າເຮົາ. ກໍຊິກໍຍັງໄດ້ນັ່ງ ອັນນັ້ນໝູ່ໃຊ້ໄດ້. ໂດຍ ເອົາ ກໍຊ່ຳນັ້ນແຫຼະພໍດີ ເພາະວ່າໃນສ່ວນຂອງມັນນີ້ກໍແບບວ່າຈາກແປ້ນຂຶ້ນຮອດຫຍັງ ຮອດ ໂດຍ ບໍ່ ນີ້ນະ ໝ່ອງນີ້ນະ ນີ້ຄືມັນນີ້ບໍ່ ເພິ່ນເອີ້ນຄືບໍ່? ແມ່ນ. ຈັກແມັດນັ້ນນະ ລົງມາພື້ນນັ້ນນະ? 49. ເອົາ ຢູ່ນຳກັບເຮືອນສູງເຮືອນຕ່ຳ. ເຮືອນຕ່ຳນີ້ກໍໃສ່ລົງ ຍອດລົງກໍບໍ່ງາມ. ໂດຍ ກະຊ່ຳນີ້ແຫຼະ ເອົາຕາມນີ້ແຫຼະ ພໍດີລະ. ເພາະວ່າອີງຕາມຊ່ວງເນາະ ອີງຕາມຊ່ວງມັນວ່າຊັ້ນຊະ. ຄິດໄດ້ຕາມຄວາມເໝາະສົມຂອງມັນເດີ. ໂດຍ ເຮັດໂລດ ເພາະໃນສ່ວນໃດທີ່ມັນສົມດຸນບາລານກັນກະຈັດແຈງເບິ່ງ ເພາະວ່າມັນຊິຕິດຕັ້ງຕ່ຳຫຼາຍມັນກະບໍ່ງາມ ຄືເວົ້າຫັ້ນແຫຼະພີ່ນ້ອງເອີຍ. ອາດຈະມືດແດ່ໜ້ອຍໜຶ່ງພີ່ນ້ອງ ຂໍໂທດຂໍອະໄພຫຼາຍໆ. ຈົ່ງຫົວເລັບໄວ້ໄດ້ພໍ່ເບີຍ ຈົ່ງຫົວເລັບໄວ້ແນວໃດວະ? ຈົ່ງຫົວເລັບເຈົ້ານະໄວ້ແນວໃດວະ? ຢ້ານຕະປູຫັ້ນແຫຼະ ອັນຢ້ານຕະຄ້ອນແລ້ວຊິຕອກອັນຫົວເລັບມືເຈົ້າ. ຕາບກ່ອນເດີ ໂອ້ຍ ແມ່ງງອດຕອດບໍ່ວະລະຫະ. ໄດ້ເພຍໄປແຮງແລ້ວເພິ່ນເນາະ. ມື້ວານນີ້ເຂົ້າພັນສາ ມື້ວານນີ້ເນາະ ໃສ່ບາດຢາດພົກເດ້ມື້ວານນີ້ເນາະ. ໄດ້ໄປຢູ່ບໍ່ບ່າວຕະໂລະ? ບໍ່ ບໍ່ໄດ້ໄປເນາະເຈົ້າເນາະ. ມື້ຄືນນີ້ແຫຼະພີ່ນ້ອງ ມື້ນີ້ແຫຼະເຂົ້າພັນສາວ່າຊັ້ນຊະ. ເຂົ້າພັນສາຂອງແທ້ເດ້ແຫຼະນີ້. ກໍມື້ຄືນນີ້ກໍແມ່ນວຽນທຽນຫັ້ນນະ. ຄືທາງນ້ອງປັອບນີ້ແລ້ວແຫຼະ ຍັງບໍ່ໄດ້ໄປຊ້ຳປະຈັກມື້ຄືນນີ້ບໍ່? ໄປວຽນທຽນ ຄະລຳ ຄະລຳ ບໍ່ໄດ້ໄປຕິ? ນຶກວ່າໄປວຽນທຽນນະ. ຄືວ່າເພິ່ນຖືອັນ ອີປອງມີແຕ່ໄປຮ້ອງເພງໄດ້. ໄປຮ້ອງເພງ ເນາະ ແມ່ນຢູ່. ເລື່ອງປູແຈບນະສຸດຍອດພີ່ນ້ອງເອີຍ ຫາຮູກໍບໍ່ພໍ້ພຸ້ນແຫຼະ ວ່າແຈບຄັກຢູ່ວ່າ. ຈົ່ງໄວ້ເລັບນະບໍ່ ຈົ່ງເລັບໄວ້ກໍຍັງວ່າ ມັນດີດມືບໍ່? ສຽງຊິດັງແດ່ໜ້ອຍໜຶ່ງພີ່ນ້ອງ ຂໍໂທດຂໍອະໄພນຳຫຼາຍໆເດີ. ພຽງຕຳມຳ. ໃສ່ເລື່ອຍແລ້ວຕົວນີ້ເນາະ. ຄົມນີ້ເນາະ ເລື່ອຍໆໜ້ອຍໆເນາະ. ເທົ່າໃດພໍ່ນີ້ນະ? ເບິດຊຸດມັນກໍ 180,000. ເປັນຊຸດບໍ່? ໂດຍ ຫົກອັນ. ມີຫຍັງແດ່ຊຸດຂອງເພິ່ນນະ? ມີແນວຕັດງ່າໄມ້ເດ້. ເລື່ອຍນີ້ກໍສອງອັນ ຕົວນີ້ກໍກັບເດີມ ຕົວນີ້ກໍອັນໜຶ່ງ. ໂອ້ ຄັກເດ້ພີ່ນ້ອງເອີຍ ດຶງເປັນຕາມ່ວນມືຊ້ຳ. ມ່ວນ ຈວດ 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 ເຂົ້າດຽວເນາະ. ໂດຍ ເປັນຊຸດ ເປັນອັນນັ້ນຂອງເພິ່ນ 180,000 ວ່າຕິ? 180,000 ອອນລາຍເດ້. ໂອ້ ຜ່ານທາງອອນລາຍ. ໂດຍ ພຸ້ນແຫຼ້ວ ກໍຈະເຮັດໄດ້ເອົາແລ້ວນະ. ສະດວກສະບາຍເຮົາເນາະ. ໂດຍ ຕັດຄືຈັ່ງຊີ້ແຫຼະພີ່ນ້ອງເອີຍ. ຕົວໃດໃນສ່ວນໃດທີ່ມັນບໍ່ຮອດບໍ່ເຖິງ ກໍແມ່ນຈຳເປັນຕ້ອງໄດ້ໃຊ້ເພິ່ນຫັ້ນນະ. ແມ່ນ. ຄັກຢູ່ ຄັກຢູ່. ກໍເອົາຕົວນີ້ແຫຼະ. ຄັກຢູ່. ເປັນຈັ່ງໃດ ອັນຕະປອກຕະປູເຮົາຍັງພໍໄດ້ໃຊ້ຢູ່ບໍ່ພໍ່? ຍັງ. ໃນສ່ວນໃດແດ່ທີ່ແບບໃຊ້ຫຼາຍເບິດແລ້ວບໍ່ ຫຼືວ່າແນວໃດ? ຄຳວ່ານັ້ນ ດຽວເຮົາເຂົ້າມາ ເຮົາຊິຊື້ມາໃຫ້. ໂດຍ ຍັງເກັບກໍຍັງ ຍັງພໍໄດ້ຕອກໄດ້ໃຊ້ຢູ່ເນາະ. ໂດຍ. ຕະປູຫົກກໍຖືວ່າຍັງຫຼາຍຢູ່ບໍ່ ຕະປູຫົກ? ອັນນີ້ຕະປູຫຍັງ? ຕະປູແປດ. ຕະປູແປດ. ຕະປູແປດຂອງນາຍໄຊບໍ່ຫຼາຍເດ້ ມັນກໍຍັງຫຼາຍ. ແມ່ນໆ ຕະປູຫົກກໍຍັງຫຼາຍຢູ່ເນາະ. ຫົກຫຼາຍ. ໂອເຄ ເພາະວ່າກະກຽມຕຽມໃຫ້ທັນຫັ້ນແຫຼະ ວ່າຊັ້ນຊະ ຢ່າມັນອັນນັ້ນ. ອັນນີ້ກໍຕະປູຫົກບໍ່ພໍ່? ໄກຢູ່. ໂອ້ ນີ້ຕ້ອງດັນຫົວຕະປູນີ້ອີກບໍ່? ແມ່ນ. ວ່າຢູ່ ທີ່ວ່າອັນນັ້ນບໍ່ດັນຫົວຕະປູລົງນະ ກົບໄດ້ນະ. ສູດນີ້ເນາະ ແຕ່ລະຊ່າງ ເວລາສູດນີ້ນະງາມເດ້ ວ່າມັນໄດ້ເຫຼົາພຽງເລີຍເນາະ. ເລື່ອງສີນີ້ກໍໄດ້. ໂອ້ຍ ຍັງບໍ່ທັນແຫ້ງບໍ່ຊະ? ມັນກໍແຫ້ງເລີຍ. ຍັງບໍ່ທັນແຫ້ງບໍ່? ຍັງໄດ້ ອ້າຍບາຍຍັງຕິດມືຢູ່ເມື່ອກີ້ນີ້. ຍັງຢູ່. ຄືຈັ່ງວ່າເຫັນມີງົບມາເພີ່ມຕື່ມບໍ່? ເທພື້ນບໍ່? ໂອ້ ຄັກແລ້ວຊັ້ນ ຄຳເວົ້າແນວນັ້ນ. ເທົ່າໃດນັ້ນນະ? 10 ລ້ານ. ໂອ້ ດີໃຈນຳຫຼາຍໆເດີ ດີໃຈນຳ ດີໃຈນຳເນາະ. ມີງົບມາເພີ່ມເຕີມພີ່ນ້ອງເອີຍ ກໍຄືໃນການທີ່ຈະເທພື້ນນີ້ແຫຼະ ວ່າຊັ້ນຊະ. ຕ້ອງໄດ້ເຄຍພື້ນທີ່ ແລ້ວກະໃຫ້ມັນອັນນັ້ນໄດ້ນີ້ເນາະ ໃຫ້ມັນພຽງໄດ້ນີ້. ເອົາ ດຽວຈັ່ງວ່າກັນພີ່ນ້ອງເອີຍເນາະ. ທັງທີມງານພໍ່ຊ່າງຖະໜັດຢູ່ແລ້ວຫວາ ທັງເລື່ອງປູນນີ້ ພໍໄດ້ຢູ່ບໍ່? ທັງບໍ່ ບໍ່ ປູນນັ້ນນະ. ເອົາ ທັງບ່າວຊຽງເພິ່ນໄດ້ພູດຄຸຍໄດ້ໂອ້ລົມກັບທັງທີມງານກໍ່ສ້າງເພິ່ນແລ້ວບໍ່? ຍັງຢູ່. ເອົາ ດຽວເບິ່ງນຳກັນເດີພີ່ນ້ອງເດີເນາະ ວ່າເພິ່ນຈະຈ້າງທີມງານກໍ່ສ້າງຕໍ່ບໍ່ ຫຼືວ່າຈັ່ງໃດ ດຽວເບິ່ງນຳກັນເນາະ. ໂອເຄ. ຈັກແຫຼະເຮີ້ຍ ແລ້ວແຕ່ໂຕມັກແຫຼະ. ແມ່ນ ໃສ່ສີຂາວຕັດ. ຄຳວ່າໂຕຊິໃສ່ສີດຽວເລີຍກັບບານນີ້ກະໄດ້ ແລ້ວແຕ່ໂຕມັກຫັ້ນແຫຼະ. ເພາະວ່າພວກຄິ້ວພວກຫຍັງມັນຫັ້ນແຫຼະ. ຄິ້ວນີ້ກໍໝາຍເຖິງແບບວ່າໄມ້ແນບມັນຫັ້ນນະ ໄມ້ແນບຂ້າງມັນ ນີ້ຄືຂ້າງຈັ່ງຊີ້ ເຈົ້າກໍເຫັນຢູ່ດອກ ຄືເຮືອນນ້ອງໃຈດີ ນ້ອງລ້ຽງນະ ຕົວນັ້ນແຫຼະ. ແຕ່ວ່າສີມີແລ້ວບໍ່ຊະ? ຍັງບໍ່ມີ. ເຮັດໃດບາດ? ບ່າວເຜິ້ງລາວເບິດແລ້ວບໍ່ ງົບລາວເນາະ ຫຼືວ່າແນວໃດພີ່ນ້ອງ? ທາງບ່າວບຸນ ວ່າບ່າວເຜິ້ງກໍຈະວ່າເຫັນຍັງເຫຼືອ 2 ລ້ານຕະກີ້ນີ້ແຫຼະ ລາວຊື້ລູກຕິ່ງແລະສີເນາະ ວ່າເບິດບໍ່ ຫຼືວ່າແນວໃດຫັ້ນນະ. ໂຈມອອກກ່ອນກະຕຸກນະ. ວ່າເຫັນລາວຊື້ສີມາປ໋ອງໜຶ່ງພີ່ນ້ອງ ກັບເສັ້ນເນີຫັ້ນ. ອາດຈະຫຼັງແດ່ໜ້ອຍໜຶ່ງພີ່ນ້ອງ. ມັນແຫ້ງແລ້ວ ບາຍບໍ່ຖືກກ້ອນມັນເນາະ ບາຍບໍ່ຖືກກ້ອນມັນ ມືຂ້ອຍຍັງຕິດເດ້ຢູ່ມື້ກີ້ນີ້. ໂອ້ຍ ຮຽບຮ້ອຍເລີຍເດ້. ຖາມວ່າໄດ້ເຊີຍເລື່ອງສີເລື່ອງຫຍັງເຮົາ ຄຳວ່າຊິທາຂອບປະຕູໜ້າຕ່າງກະ ກະສີເກົ່ານີ້ນະ. ເອົາສີເກົ່າເລີຍບໍ່? ກະສີເກົ່ານີ້ນະ. ຂອບໜ້າຕ່າງຫັ້ນເດ້. ຂອບມັນບໍ່? ຂອບວົງກົບນັ້ນ. ຂອບມັນກະສີຂາວ. ມັນພັດ ມັນບໍ່ມີ. ຮະ? ມັນບໍ່ມີ. ເບິດລະ ເບິດແລ້ວ. ນີ້ອັນເຮົາສັ່ງຫັ້ນໄດ້ ໄປສັ່ງເຮືອນເຂົາຢູ່ຫັ້ນແຫຼະ ບອກວ່າມື້ອື່ນເອົາມາເດີ ສີກ່ອງໜຶ່ງ ຄັນເພິ່ນບອກວ່າໄດ້ກະຖາມເພິ່ນເບິ່ງ ໂຕສີຫັ້ນ ເພາະວ່າເພິ່ນບໍ່ມີຫັ້ນ ບອກທາງເອື້ອຍເພິ່ນ ເອື້ອຍເພິ່ນເມືອວຽດເດ້ ເອື້ອຍເພິ່ນຊິເອົາມາ. ໄອ້ນັ້ນນະ ອ້າຍພໍເຂົ້າໃຈ ແຕ່ວ່າເວົ້າເລື່ອງງົບ ວ່າຊັ້ນຊະ. ໂດຍ ເນາະ ບ່າວບຸນ. ແຕ່ວ່າໄດ້ຊະ ນັ້ນແຫຼະ ກໍເລີຍຖາມວ່າທາງອັນບ່າວເຜິ້ງລາວໄດ້ຊື້ແຕ່ສີຊຸດນີ້ບໍ່ຫັ້ນນະ ເຂົາວ່າມີສີຂາວຫຍັງ ຄຳເພິ່ນຂຶ້ນແນວນີ້ແຫຼະ ເພິ່ນທາເລີຍ ທາເລີຍເນາະ ມັນຈັ່ງບໍ່ເປື້ອນ ເວລາເອົາແຜ່ນໄມ້ຝາໂຊລາຂຶ້ນນີ້ຫັ້ນນະ. ສີຂາວກັບຄຳໃຊ້ກໍປະມານປ໋ອງໜຶ່ງເນາະພໍ່ເນາະ ປ໋ອງນ້ອຍໆເນາະ. ເອົາໂຕນ້ອຍກວ່ານີ້ກໍໄດ້ ເພາະວ່າທາຂອບແລະຄິ້ວມັນຊື່ໆເນາະ. ນ້ອຍກວ່ານີ້ ສ່ຳມັນຂ້ອຍຊື້ມາເຮືອນລ້ຽງນະ. ໂດຍ ງາມ ພໍດີໃຊ້ ມັນກໍບໍ່ມີຫຍັງເລີຍ ມີແຕ່ຂອບ. ແມ່ນ ແລ້ວບັດນີ້ອັນພໍ້ກັນລະຖາມກ່ອນ ໃຫ້ອັນ ໂດຍ ບານເດ້ຊະ ບ່າວບຸນ ບານປະຕູນະ ເບິດແລ້ວເຈົ້າ ເບິດແລ້ວ ເບິດແລ້ວເນາະ. ມັນ ບໍ່ພໍເລີຍ. ເພາະວ່າມັນນຳບ່າວຊຽງນີ້ກໍເປັນງົບເທພື້ນ 10 ລ້ານນະ. ແມ່ນ ແມ່ນລະວ່ານ້ອງປັອບ. ໂດຍ ຄຸຍກັນເບິ່ງເນາະ. ແຕ່ວ່າລວບລວມກັນ ອັນໃດມັນບໍ່ພໍແລ້ວກໍຢ່າວ່າກັນ ບໍ່ພໍແລ້ວກໍຕ້ອງແນວນັ້ນແຫຼະ. ນຳລຸງໜວດເດືອນເທົ່າໃດນະ? ປະມານ 900,000 900,000. ເພາະວ່າຊື້ບານນີ້ມັນຕົກປະມານ ແພງ 6 ລ້ານ ແພງໃດ໋. ເອີ ແພງກວ່າວົງອີກກໍຊິວ່ານະ. ປະມານນີ້ເນາະ. ແມ່ນ ເພາະວ່າມັນແຮງເພີ່ມມາອີກຊ້ຳວົງໃຫຍ່ນະ ກໍຊິວ່ານະ. ນະ ກະເອົາ ດຽວຈັ່ງເບິ່ງນຳກັນເທົ່ານັ້ນແຫຼະຊະ ຍັງປຶກສາກັນເບິ່ງເນາະ. ເຮັດໃດຊະ ມີແຕ່ວ່າ ອັນນີ້ບໍ່ ໃນເມື່ອເພິ່ນຂຶ້ນວົງແລ້ວ ດຽວຊິມາໃຫ້ບໍ່ ບໍ່ໄດ້ທາງເນາະ. ວ່າເພິ່ນທາຂອບໄວ້ ໄປຖາມທາງບໍ່ເພິ່ນກໍໄດ້ ຢ້ານວ່າລາວຢາກຮັບໃນສ່ວນນີ້ນະ. ລາວຢາກຮັບໃນສ່ວນສີ ແລ້ວກະຄຳວ່າລາວສີນັ້ນແຫຼະ ໃຫ້ລາວຮັບໄປ. ແມ່ນ ໂອເຄ ເພິ່ນພີ່ນ້ອງເອີຍ ມີແຕ່ວ່າທາງບ່າວຕູນຈະພູດຄຸຍ ຖາມເບິ່ງກ່ອນເນາະ ທາງບ່າວເຜິ້ງວ່າເພິ່ນເບິດງົບແລ້ວບໍ່ ຫຼືວ່າຈັ່ງໃດ. ຄຳວ່າເພິ່ນເບິດແລ້ວ ບ່າວຕູນກໍຊິຊື້ມາເນາະ ສີຂາວ ສີຂາວນຳ. ເອົາກໍຕາຍແລ້ວ ແນ່ຮອນແນ່ຮອນແນ່ ເກືອບໂປດດອກ. ມັນຕ້ອງໄປຕອກດັນຫົວຕະປູລົງເນາະ. ແຕ່ກໍສຽວໃນແຂ້ວອັນກົບເນາະ ສຽວໃນແຂ້ວກົບເລີຍ. ບໍ່ສະເໝີໄປເນາະ. ແມ່ນ ຕົວຫຼຸບຕົວບໍ່ຫັ້ນແຫຼະ ຕະປູກໍໄດ້. ໄປ ພີ່ນ້ອງເອີຍ ທາງບ່າວຕູນກໍຊິໄດ້ຂໍລ່ຳລາກ່ອນບາດນີ້. ດຽວຈັ່ງວ່າກັນເນາະ ພີ່ນ້ອງເນາະ. ຢູ່ດີມີແຮງເດີພີ່ນ້ອງເດີ. ຂອບຄຸນ ຂອບຄຸນຫຼາຍໆເນາະ. ໂອ້ຍ ຊິລົງໄດ້ພີ່ນ້ອງເອີຍ ຮ້ອນຊ້ຳ. ເອົາ ຖືວ່າໄດ້ກົບແປ້ນ ແລະ ຢາຍເສັ້ນຜ້າໄປນຳເນາະ ຫຼືວ່າພວກວົງກົບຫັ້ນແຫຼະ. ດຽວບ່າວຕູນຊິຈັດແຈງເບິ່ງພີ່ນ້ອງເອີຍ ງົບກະນຳບ່າວຕູນທີ່ຍັງເຫຼືອຫັ້ນແຫຼະເນາະ ບໍ່ວ່າຊິໄດ້ຫຍັງແດ່ ແລ້ວກໍຈັ່ງວ່າກັນເດີພີ່ນ້ອງເດີເນາະ. ເອົາ ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງ ໂຊກໝານລ່ຳລວຍເນາະ. ສຳລັບຄລິບນີ້ບ່າວຕູນລ່ຳລາແລ້ວ ສຳບາຍດີເດີພີ່ນ້ອງ.